ໂຄງການປັບປຸງກໍ່ສ້າງເສັ້ນທາງຫຼວງແຫ່ງຊາດເລກທີ 12 ສັນຍາ 2 ມີຄວາມຄືບໜ້າ 19%. ວັນທີ 8 ພຶດສະພາ 2026 ທ່ານ ເລັງຄຳ ໄຊຄຳພັນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງຍົມມະລາດ ໄດ້ລົງຕິດຕາມໂຄງການປັບປຸງກໍ່ສ້າງເສັ້ນທາງຫຼວງແຫ່ງຊາດເລກທີ 12 ສັນຍາ 2 ໄດ້ເລີ່ມລົງມືຈັດຕັ້ງປະຕິບັດວຽກປູໜ້າທາງດ້ວຍຢາງຂົວ ແອັດພລາສຕິກຄອນກຣີດ ຢູ່ຕົວເມືອງຍົມມະລາດ ກິໂລແມັດ 57+500 ຫາ ກິໂລແມັດ 62+500. ສຳລັບໂຄງການປັບປຸງທາງຫຼວງແຫ່ງຊາດເລກທີ 12 ສັນຍາ 2 ແມ່ນເລີ່ມແຕ່ເມືອງຍົມມະລາດ ຫາດ່ານສາກົນນາເພົາ ມີຄວາມຍາວ 86.5 ກິໂລແມັດ. ຜູ້ຮັບເໝົາບໍລິສັດວິວັດກໍ່ສ້າງໄທ ຮ່ວມກັບບໍລິສັດ PA ກໍ່ສ້າງລາວ, ມູນຄ່າສັນຍາ 889,266,657.70 ບາດ ສະກຸນເງິນໄທ, ເຊິ່ງໄດ້ຮັບການເຊັນສັນຍາໃນວັນທີ 22 ພຶດສະພາ 2025, ມີໄລຍະເວລາການຈັດຕັ້ງປະຕິບັດຕາມສັນຍາ 30 ເດືອນ, ມາຮອດປັດຈຸບັນສາມາດຈັດຕັ້ງປະຕິບັດສຳເລັດແລ້ວ 19%, ເຊິ່ງພາຍຫຼັງໂຄງການດັ່ງກ່າວສຳເລັດ ຈະເປັນເງື່ອນໄຂທີ່ສຳຄັນ ເຮັດໃຫ້ການຂົນສົ່ງຂອງແຂວງ ກໍຄືພາກພື້ນ ມີຄວາມສະດວກໂລ່ງລ່ຽນ, ສາມາດດຶງດູດນັກທ່ອງທ່ຽວ ແລະ ເປັນແຮງກະຕຸ້ນເຮັດໃຫ້ເສດຖະກິດຂອງແຂວງ ກໍຄື ສປປ ລາວ ແລະ ບັນດາເມືອງຕາມແລວທາງ ມີການຂະຫຍາຍຕົວເພີ່ມຂຶ້ນ, ເນື່ອງຈາກວ່າເສັ້ນທາງດັ່ງກ່າວເປັນທາງສາຍຫຼັກທີ່ສຳຄັນ, ເປັນຫຼວງອາຊຽນ AH 131 ທີ່ເຊື່ອມຕໍ່ຄົມມະນາຄົມທາງບົກລະຫວ່າງ ສປປ ລາວ ເຂົ້າຫາທ່າເຮືອວົງອ່າງ ສສ ຫວຽດນາມ ແລະ ປະເທດລາຊະອານາຈັກໄທ. ເປົ້າໝາຍການພັດທະນາເສັ້ນທາງດັ່ງກ່າວ ແມ່ນເພື່ອການພັດທະນາການເຊື່ອມໂຍງດ້ານຄົມມະນາຄົມຂົນສົ່ງຢ່າງບໍ່ມີຮອຍຕໍ່ ແລະ ຊຸກຍູ້ໃຫ້ເສັ້ນທາງເລກທີ 12 ເປັນເສັ້ນທາງຂົນສົ່ງລະຫວ່າງປະເທດ ພາຍໃຕ້ສັນຍາຂົນສົ່ງຂ້າມແດນ ໃນຂອດຮ່ວມມືອະນຸພາກພື້ນແມ່ນ້ຳຂອງ ເພື່ອສົ່ງເສີມການຄ້າ, ການລົງທຶນ ແລະ ການຄົມມະນາຄົມລະຫວ່າງໄທ-ລາວ, ຫວຽດນາມ, ຈີນ ໂດຍຜ່ານພາກກາງຂອງ ສປປ ລາວ.